ແຮງງານລາວລວງຊວຍ ຖືກຂະໂມຍເງິນໃນກະເປົາ. ໄປຊົມຄລິບກັນຄັບຜົມ. ມາ ມື້ນີ້ທອນກໍຊິເອົາຄລິບໃຫ້ເບິ່ງເນາະ, ແຕ່ກ່ອນອື່ນທອນຂໍເບລີໜ້າເພິ່ນໄວ້ເດີທຸກຄົນເນາະ ເພາະວ່າບໍ່ຢາກໃຫ້ມັນມີອີ່ຫຍັງເສຍຫາຍໄປກວ່ານີ້. ແລະກ່ອນຈະເບິ່ງ ທອນຢາກໃຫ້ທຸກຄົນຈຳໄວ້ເດີວ່າກະເປົາໃບນີ້ຄືກະເປົາຂອງຂ້ອຍເນາະ. ໄປທຸກຄົນໄປເບິ່ງຄລິບກັນເລີຍ. ຕອນນີ້ກໍຄື ຕອນນີ້ກໍປະມານ 3 ທຸ່ມເນາະທຸກຄົນ, 3 ທຸ່ມ ໃກ້ຊິຮອດ 3 ທຸ່ມ 50 ເນາະ ຕອນນີ້ເນາະ. ຄືທຸກຄົນນະທະຍອຍຊິກັບກັນເບິດແລ້ວເນາະທຸກຄົນເນາະ. ໃຫ້ທຸກຄົນສັງເກດຕອນນີ້ເລີຍ. ແລ້ວທີ່ຈິງອະ ກະເປົາທອນນະວາງໄວ້ຢູ່ຂ້າງນອກນະ ບໍ່ໄດ້ມາວາງໄວ້ຕົງນີ້, ແຕ່ເພິ່ນນະຫຍິບກະເປົາທອນມາ. ດຽວທຸກຄົນຖ້າເບິ່ງເນາະ. ນີ້ໆ ຕອນນີ້ທຸກຄົນ ຕອນນີ້ເລີຍເນາະ ຄືກະເປົາທອນນະຫຍິບເຂົ້າມາແລ້ວ. ແລ້ວທຸກຄົນສັງເກດມືເພິ່ນເນາະ ນີ້ ເຫັນບໍ່? ທຸກຄົນເຫັນບໍ່? ເພິ່ນກໍຮີດຊິບໄວ້. ແລະທອນກໍບໍ່ເຂົ້າໃຈວ່າເປັນຫຍັງ ຖ້າເປັນຄົນຫວັງດີຈິງໆອະ ເປັນຫຍັງຄືຕ້ອງຊິເອົາກະເປົາທອນເຂົ້າມາໝ່ອງນີ້ນຳ ທັງໆໝ່ອງນັ້ນທອນກໍວາງໄວ້ແບບດີແລ້ວເນາະ. ມາເບິ່ງວ່າຕອນນີ້ ຫຼັງຈາກທີ່ເພິ່ນເຮັດແລ້ວ ເພິ່ນຊິເຮັດຈັ່ງໃດ? ທຸກຄົນເນາະ ເພິ່ນກໍໄດ້ຍ່າງອອກໄປແລ້ວ ບໍ່ຮູ້ວ່າເພິ່ນໄປໃສຕອນນີ້. ເນຍ ເພິ່ນຊິກັບມາ ເພິ່ນກໍມາຈັບກະໂປງກະເປົາເພິ່ນ, ແຕ່ທອນບໍ່ຮູ້ວ່າເພິ່ນເຮັດຫຍັງເນາະ ກັບກະເປົາຂອງເພິ່ນເນາະ. ຫຼັງຈາກນັ້ນເພິ່ນຊິອຸ້ມກ່ອງມາ ແລ້ວກໍຈັບເອົາຂາຕັ້ງກ້ອງຂ້ອຍ ແລ້ວກໍຈັບເອົາກະເປົາຂ້ອຍ. ນັ້ນແຫຼະທຸກຄົນເນາະ ຕາມໃນຄລິບເລີຍ. ກໍຄືຫຼັງຈາກທີ່ວ່າເພິ່ນເອົາກະເປົາທອນນະມາວາງ ໜ້າຈະຫຍິບເອົາເງິນ ຫຍິບເອົາຫຍັງແລ້ວເນາະ ເພິ່ນກໍເກັບກະເປົາທອນ ແລ້ວກໍຈັບເອົາຂາຕັ້ງກ້ອງທອນນະ ແລ້ວອຸ້ມລັງລັງໜຶ່ງເພື່ອແບບບັງໜ້າຄົນອື່ນ. ເອົາ ນະຄັບພີ່ນ້ອງ ເລື່ອງນີ້ມັນສອນໃຫ້ຮູ້ວ່າ ຢ່າໄວ້ໃຈທາງ ຢ່າວາງໃຈຄົນ ເຖິງແມ່ນວ່າຈະເປັນເພື່ອນຮ່ວມງານກໍແລ້ວແຕ່ພີ່ນ້ອງເນາະ ຈົ່ງໃຫ້ລະມັດລະວັງ ເພາະເຮົາບໍ່ຮູ້ວ່າຄົນຮ່ວມງານນຳກັນ ບໍ່ຮູ້ດອກວ່າພາຍໃນຈິດໃຈຂອງເຂົາຄິດແບບໃດ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍລະຄັບຜົມ. ລ່າສຸດພີ່ນ້ອງ ໜຸ່ມລາວລວງຊວຍນະຄັບ ຖືກຂະໂມຍເງິນໃນກະເປົາພີ່ນ້ອງ ໂດຍເຈົ້າຂອງບໍ່ຮູ້ຕົວນະຄັບ ມາຮູ້ຕົວອີກທີກໍຄືມາເຖິງຫ້ອງແລ້ວນະຄັບ ເພາະໜຸ່ມລາວຄົນນີ້ນະຄັບ ເປັນພໍ່ຄົວນະຄັບ ເປັນພໍ່ຄົວ ໂດຍໄດ້ວາງກະເປົາໄວ້ນະຄັບ ຂ້າງນອກ ແລະເຈົ້າຕົວກໍໄດ້ເຂົ້າໄປທຳງານໃນຄົວນະຄັບ ເຊິ່ງເປັນພໍ່ຄົວເນາະ ແລະມີເພື່ອນຮ່ວມງານນະຄັບພີ່ນ້ອງ ເຊິ່ງສາວຄົນນີ້ນະ ເພິ່ງໄດ້ເຂົ້າມາທຳງານໄດ້ 3 ວັນນະຄັບພີ່ນ້ອງ ໄດ້ເຂົ້າມາທຳງານໄດ້ 3 ວັນເນາະ ແລະຫຍິບເອົາກະເປົາເນາະ ຫຍິບເອົາກະເປົາຂອງໜຸ່ມລາວຄົນນີ້ນະຄັບ ໄປອີກທີ່ໜຶ່ງນະຄັບ ເຊິ່ງເປັນທີ່ສອກຫຼີກຫ່າງຕາຄົນ ແຕ່ບໍ່ຮູ້ນະ ເພິ່ນບໍ່ຮູ້ວ່າໃນຕົງນັ້ນມີກ້ອງຢູ່ ເພາະວ່າເພິ່ນເຂົ້າມາທຳງານໄດ້ແຄ່ 3 ວັນເອງນະຄັບພີ່ນ້ອງນະ ທຳງານໄດ້ແຄ່ 3 ວັນເອງ ກໍສ້າງເລື່ອງສ້າງບັນຫາແລ້ວພີ່ນ້ອງ. ແຕ່ບ່າວລຳກໍບໍ່ຮູ້ນະຄັບວ່າເປັນຄົນລາວບໍ່ ຫຼືວ່າເປັນຄົນທາງໃດນະຄັບ ເຊິ່ງເປັນຜູ້ຍິງຄົນນີ້ນະ ທີ່ວ່າຂະໂມຍເງິນໃນກະເປົາຂອງໜຸ່ມລາວຄົນນີ້ນະຄັບ. ເຊິ່ງໃນຄລິບກໍບໍ່ໄດ້ບອກລາຍລະອຽດນະຄັບ ແລະກໍບໍ່ຮູ້ວ່າເສຍເງິນໄປເທົ່າໃດເນາະ ແຕ່ບ່າວລຳກໍຢາກບອກວ່ານະຄັບ ໃນກະເປົານະຄັບ ມີເງິນມີຂອງສຳຄັນນະຄັບ ຢ່າໄວ້ຫ່າງໄກຕົວນະ ເພາະເພື່ອນຮ່ວມງານເຮົາກໍບໍ່ຮູ້ດອກວ່າເຂົາເປັນຄົນແບບໃດນະຄັບ ຮູ້ໜ້າບໍ່ຮູ້ໃຈ ຮູ້ໜ້າບໍ່ຮູ້ໃຈນະ ຍິ່ງເປັນຄົນທີ່ມາໃໝ່ ເຮົາຍັງບໍ່ຮູ້ນິໄສໃຈຄໍຂອງເຂົາເນຍ ຍິ່ງຄວນລະມັດລະວັງ ເພາະເງິນຄຳນະຄັບ ກວ່າຊິຫາໄດ້ ມັນກໍບໍ່ແມ່ນງ່າຍໆນະ ມັນບໍ່ແມ່ນງ່າຍໆເດ້ຄັບ. ສະນັ້ນແລ້ວຄວນລະມັດລະວັງ ຖ້າເຮົາບໍ່ລະມັດລະວັງສິ່ງຂອງຕົວເອງແລ້ວ ຄົນອື່ນນະ ເຂົາຍິ່ງບໍ່ສົນ. ບໍ່ຕ້ອງໄປຄິດວ່າ ໂອ້ຍ ມາຢູ່ນີ້ນານແລ້ວ ມັນອາດຊິບໍ່ເກີດຫຍັງຂຶ້ນ ກະແມ່ນຢູ່ຄັບຜົມເນາະ ສຳລັບເພື່ອນຮ່ວມງານນະຄັບ ສຳລັບເພື່ອນຮ່ວມງານທີ່ວ່າຢູ່ນຳກັນມາດົນມານານເນາະ ຮູ້ຈັກນິໄສໃຈຄໍ ແຕ່ສຳລັບຄົນອື່ນນະຄັບ ຄົນທີ່ເພິ່ງເຂົ້າມາໃໝ່ ເຮົາຍັງບໍ່ຮູ້ຈັກເຂົາ ເຂົາຍັງບໍ່ຮູ້ຈັກເຮົາ ເຮົາຍິ່ງຄວນລະມັດລະວັງພີ່ນ້ອງ. ເງິນຄຳນະຄັບ ບໍ່ມີຊື່ນະວ່າເປັນຂອງໃຜ ແລະມັນກໍບໍ່ເຂົ້າໃຜອອກໃຜພີ່ນ້ອງ. ເງິນຄຳນະ ເຮົາບໍ່ຮູ້ດອກວ່າຜູ້ໃດຊິມາລັກມາຂະໂມຍໃນມື້ໃດ ເຮົາບໍ່ຮູ້. ສະນັ້ນແລ້ວ ສິ່ງທີ່ເຮົາຄວນທຳໄດ້ກໍຄືຄວນລະມັດລະວັງສິ່ງຂອງຂອງຕົວເອງນະຄັບ ບໍ່ຄວນທີ່ຈະວາງໄປທົ່ວເນາະ. ກໍຄືເບິ່ງເຄສນີ້ເປັນຕົວຢ່າງນະຄັບ ເບິ່ງເຄສນີ້ເປັນຕົວຢ່າງ ໂດຍສະເພາະຄົນທີ່ເພິ່ງເຂົ້າມາໃໝ່ນີ້ແຫຼະ ຍິ່ງຄວນລະມັດລະວັງພີ່ນ້ອງ. ອັນໃດ ຖ້າວ່າທຳງານໃນຄົວນະ ກໍຄວນທີ່ຈະເອົາກະເປົານະຄັບ ເອົາໄປໄວ້ໃນຄົວ. ອັນນີ້ບ່າວລຳເບິ່ງກະເປັນຄວາມປະໝາດຂອງໜຸ່ມລາວຄົນນີ້ນະຄັບນະ ມັນກະເຂົ້າທ່າເຂົ້າທາງຂອງຄົນທີ່ວ່າຈ້ອງຢາກລັກຢາກຂະໂມຍຢູ່ແລ້ວນະຄັບ ມັນກະເລີຍເຂົ້າທາງກັນເລີຍນະຄັບ. ນີ້ແຫຼະພີ່ນ້ອງ ຄວນລະມັດລະວັງເອົານະ ເງິນທອງ ມັນບໍ່ແມ່ນຂອງງ່າຍນະ ກວ່າຊິຫາມາໄດ້ ທຳງານກວ່າຊິລອດໄປແຕ່ລະມື້ ມັນກໍບໍ່ແມ່ນງ່າຍໆນະຄັບ. ສະນັ້ນແລ້ວເນາະ ບ່າວລຳກໍຂໍຝາກເຖິງແຮງງານລາວທຸກຄົນນະຄັບ ບໍ່ແມ່ນຕັ້ງແຕ່ແຮງງານລາວດອກຄັບຜົມເນາະ ແຮງງານທຸກຄົນຫັ້ນລະຄັບຜົມເນາະ ທຸກຄົນທີ່ວ່າເປັນແຮງງານເນາະ ໃຫ້ຄວນລະມັດລະວັງເນາະ ຍິ່ງຄົນທີ່ເຂົ້າມາໃໝ່ ຫຼືວ່າຄົນທີ່ເຮົາບໍ່ຮູ້ຈັກ ຍິ່ງຄວນລະມັດລະວັງເນາະ. ຂ້າງໜ້າອາດຈະຊື່ໆໃສໆ ແຕ່ຂ້າງໃນອາດຈະຂຸ້ນມົວກໍໄດ້ພີ່ນ້ອງ ເຮົາບໍ່ຮູ້ດອກນະຄັບ ນິໄສໃຈຄໍຂອງຄົນແບບໃດ. ຖ້າວ່າເປັນເພື່ອນຮ່ວມງານນະຄັບ ຢູ່ອາໄສກັນມາຫຼາຍປີ ຮູ້ຈັກນິໄສໃຈຄໍກັນແລ້ວ ອັນນັ້ນກໍອີກຢ່າງໜຶ່ງເນາະພີ່ນ້ອງ. ແຕ່ສຳລັບຄົນທີ່ວ່າເຂົ້າມາໃໝ່ເນີ້ຍນະຄັບ ອາດຈະເປັນຜູ້ຍິງກໍຈິງ ແຕ່ວ່າຂ້າງໃນເຂົານະຄັບ ເຮົາບໍ່ຮູ້ວ່າເຂົາຄິດແບບໃດນະຄັບ ເຂົາຈະຊື່ສັດກັບເຮົາບໍ່ນະຄັບ ເຮົາບໍ່ຮູ້. ສະນັ້ນແລ້ວ ເຮົາຕ້ອງຄວນລະມັດລະວັງໃຫ້ຫຼາຍຂຶ້ນເນາະ ໃຫ້ມີສະຕິໃນການຮັກສາສິ່ງຂອງຂອງຕົວເອງ ກໍຄືຈັ່ງແບບນີ້ລະຄັບຜົມ. ໃນເມື່ອມັນເກີດຂຶ້ນແລ້ວ ໂທດໃຜບໍ່ໄດ້ເດ້ ນອກຈາກໂທດຕົວເອງນະຄັບ ທີ່ປະໝາດເກີນໄປ ທີ່ບໍ່ເບິ່ງຂອງເຈົ້າຂອງເນາະ. ກໍເຂົ້າໃຈນະຄັບ ຄຳແບບວ່າບາງຄົນເນາະ ເຄີຍໄວ້ກະເປົາບ່ອນໃດແລ້ວນະຄັບ ເພາະວ່າໄວ້ມາດົນມານານ ສິ່ງຂອງກະບໍ່ເຄີຍຫາຍນະຄັບ. ສຳລັບຄົນໃນຮ້ານນະຄັບພີ່ນ້ອງ ເຖົ້າແກ່ ຫຼື ເຈົ້ານາຍ ຫຼືວ່າເພື່ອນຮ່ວມງານນຳກັນມາດົນມານານແລ້ວຈັ່ງຊີ້ພີ່ນ້ອງ ມັນກໍອາດຊິບໍ່ເປັນຫຍັງເນາະ. ແຕ່ສຳລັບຄົນອື່ນ ຄົນທີ່ມາຢູ່ໃໝ່ນະຄັບພີ່ນ້ອງ ເຮົາກໍຄວນລະມັດລະວັງ. ຖ້າວ່າໄປທຳງານໃນຄົວນະຄັບ ກໍຄວນທີ່ຈະເອົາກະເປົາເຂົ້າໄປນຳພີ່ນ້ອງ. ໃນຄົວມັນກໍຕ້ອງມີບ່ອນເກັບກະໂປງກະເປົາຢູ່ແລ້ວນະ ມັນກໍຕ້ອງມີບ່ອນໄວ້ບ່ອນມ້ຽນຂອງ. ສະນັ້ນແລ້ວນະຄັບ ເບິ່ງເຄສນີ້ເປັນຕົວຢ່າງ ແລ້ວກະຄວນລະມັດລະວັງໃຫ້ຫຼາຍຂຶ້ນນະ. ແຕ່ວ່າສິ່ງຂອງມີຫຍັງແດ່ທີ່ວ່າເສຍຫາຍ ບ່າວລຳກໍບໍ່ຮູ້ນະຄັບ ເພາະວ່າໃນຄລິບກໍບໍ່ໄດ້ບອກລາຍລະອຽດນະຄັບຜົມ. ແລະ ໜຸ່ມລາວຄົນນີ້ນະຄັບ ກະໄດ້ມອບໃຫ້ກັບທາງເຈົ້ານາຍເນາະ ໃຫ້ເຈົ້ານາຍ ໃຫ້ເຖົ້າແກ່ຈັດການໃຫ້ນະຄັບ ເລື່ອງນີ້ເນາະ. ຈັ່ງໃດກະຂໍເປັນກຳລັງໃຈໃຫ້ນະຄັບຜົມເນາະ ຂໍໃຫ້ໄດ້ເງິນກັບຄືນມານະຄັບພີ່ນ້ອງ ຂໍໃຫ້ຈັບຕົວຄົນທີ່ກະທຳຄວາມຜິດນະຄັບ ໃຫ້ໄດ້ຮັບໂທດໄວໆເນາະ. ແລ້ວກໍໃນຄລິບກໍບໍ່ໄດ້ບອກລາຍລະອຽດນະຄັບຜົມເນາະ ຜູ້ຍິງຄົນນັ້ນເປັນຄົນທາງໃດນະຄັບ ກໍບໍ່ໄດ້ບອກລາຍລະອຽດ ເປັນຄົນລາວຄືກັນບໍ່ ຫຼືວ່າເປັນຄົນທາງໃດນະຄັບ ກໍບໍ່ໄດ້ບອກເນາະ. ແຕ່ຈັ່ງໃດກະຂໍນະຄັບ ຂໍໃຫ້ເລື່ອງນີ້ເປັນບົດຮຽນ ແລະ ຂໍໃຫ້ລະມັດລະວັງໃຫ້ຫຼາຍຂຶ້ນນະຄັບພີ່ນ້ອງ. ເບິ່ງແລ້ວຄິດເຫັນກັນຍັງໄງນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ເດີພີ່ນ້ອງ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກກັນພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.